ກັນນະ ຖ້າເຈີເຫດການແບບນີ້ນີ້ ປ້າ ຮັບບໍ່ໄດ້. ຕີກໍຕີອັນນີ້ນະ ຈົນໜ້ານຸ້ມໜ້າໄຂ່ ຕີເຈົ້າຫັ້ນໄດ໋. ໂດຍ. ໂອ້ຍເນາະ. ເຂົາກໍອົດ ຍ້ອນວ່າຜົວຊິປ່ຽນຊິແປງ ຜົວເພິ່ນບໍ່ປ່ຽນບໍ່ແປງ. ສະແຫຼະ. ຍ້ອນວ່າຮັກແພງກັນ ເຈົ້າກໍໄດ້ອົດເອົາ. ໂດຍ. ເຮັດ ບໍ່ນັບບໍ່ຖ້ວນແຫຼະ ເພິ່ນເຮັດກັບເຈົ້ານະ. ໂດຍ ນັບບໍ່ຖ້ວນ ນັບບໍ່ຖ້ວນແຫຼະ. ໂດຍ ສັງກະສີກໍສະຫຼຸ ທາງໜ້າກໍ ທະລຸ ທະລຸເບິດແລ້ວບໍ່? ໂດຍ. ມາ ໂອເຄ ພີ່ນ້ອງ ມາກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ຍາມບັນຍາກາດຊ່ວງຄ່ຳ ຊ່ວງມືດຫູມືດຕາແດ່ຈັກໜ້ອຍເນາະພີ່ນ້ອງເນາະ. ພໍດີບ່າວລີ ພີ່ນ້ອງເອີຍ ໄດ້ຮັບຂ່າວຈາກທີມງານທາງບ່າວຕູນ ເພິ່ນບອກວ່າມີນ້ອງຄົນໜຶ່ງ ເພິ່ນ ອັນນ່າ ຈັກຊິເລີ່ມຕົ້ນເວົ້າແບບໃດ ເພິ່ນປະກັບຜົວວ່າຊັ້ນ ຫາກັບປະກັບຜົວ ຄືວ່າປະມື້ນີ້ແຫຼະ ໃໝ່ໆໝາດໆ ເປັນແມ່ຮ້າງ ເປັນແມ່ຮ້າງແຫຼະ ອາໄສຢູ່ເຮືອນຫຼັງເກົ່າໆວ່າຊັ້ນ ແລ້ວກະຫາກັບປະກັບຜົວ ແບບບໍ່ຈັກແນວຊິ ຈັກຊິເລົ່າແບບໃດ ເພາະວ່າໄດ້ຍິນບ່າວຕູນວ່າເພິ່ນມາເອົາລູກລາວຫັ້ນໄປມື້ນີ້ວ່າຊັ້ນ ລູກນັ້ນຜົວເອົາມາລ້ຽງບໍ່ ຫຼືແນວໃດຈັ່ງໃດນີ້ແຫຼະ ກະເປັນແມ່ຮ້າງປະກັບຜົວ ເວົ້າງ່າຍໆຊະ ແລ້ວກະລຳບາກບໍ່ ຫຼືຈັ່ງໃດ ບ່າວລີກໍຍັງບໍ່ທັນໄດ້ຂຶ້ນມາເບິ່ງ ແລ້ວພໍດີທີມງານແນະນຳມາ ກໍເລີຍວ່າ ເອົ້າ ມາແວະເບິ່ງກ່ອນຈັກໜ່ອຍ ແຕ່ກໍຊິມືດຫູມືດຕາແດ່ເນາະພີ່ນ້ອງເນາະ. ໄປ ດຽວຊິຂຶ້ນໄປເບິ່ງລາວກ່ອນ ກໍຢູ່ໃກ້ໆ ຢູ່ເຮືອນ ອັນນ່າ ທາງເຮືອນເຂົານ້ອງລອຍ ນ້ອງລີເຮົານີ້ແຫຼະ ຢູ່ໃກ້ໆກັນ ແຕ່ວ່າເພິ່ນຢູ່ທາງພີ້ ທາງຫຼັງພີ້ເນາະພີ່ນ້ອງເນາະ. ໄປ ດຽວຊິຂຶ້ນໄປຫາລາວກ່ອນ. ບໍ່ຮູ້ວ່າເພິ່ນເປັນແນວໃດຈັ່ງໃດເລື່ອງລາວເພິ່ນເນາະ ໄປເບິ່ງກ່ອນພີ່ນ້ອງເອີຍ. ໂອເຄ ຂໍອະນຸຍາດຂຶ້ນເຮືອນແດ່ເດີ. ຖືເກີບຂຶ້ນບໍ່ ຫຼືປົດເກີບ? ຖືຂຶ້ນກໍໄດ້ ເບິ່ງກັນເດີ. ເອີຍ ມັນ ໂອ້ຍ ຊານກະດອກເບິດແລ້ວເດ້ພີ່ນ້ອງເອີຍ. ເບິ່ງ ຕ້ອງຄ່ອຍໆຍ່າງ. ອາຍາ ຢູ່ພີ້ບໍ່? ສະບາຍດີເດີ ສະບາຍດີ. ເບິ່ງ ຂໍເຂົ້າເຮືອນນະ. ຢູ່ກັບໃຜນີ້ເຈົ້າ? ຜູ້ດຽວ. ຢູ່ຄົນດຽວ. ເອີຍ ຊິມືດໆແດ່ຈັກໜ່ອຍ ເບິ່ງກ່ອນ. ເຈົ້າມາພີ້ກໍໄດ້ ຢູ່ໃກ້ໆປະຕູພີ້ກໍໄດ້ ເພາະວ່າເບິ່ງຈັກບ່າວລີຊິເອົາໝ່ອງໃດມັນຊິແຈ້ງໆ. ໂອເຄ ມາພີ່ນ້ອງເອີຍ ມາເລີ່ມຖາມໄຖ່ລາວກ່ອນ. ຢູ່ຜູ້ດຽວບໍ່? ເປັນແນວໃດຄືໄດ້ຢູ່ຜູ້ດຽວ? ຢູ່ຜູ້ດຽວ ປະດຽວກັບຜົວ. ປະກັບຜົວແລ້ວ? ໂດຍ ຫາກັບປະມື້ນີ້. ປະມື້ນີ້ ໃໝ່ໆໝາດໆມື້ນີ້ເລີຍ? ໂດຍ. ອ້າວ ຜິດກັນແຕ່ວານຢູ່ພຸ້ນ. ດຽວກ່ອນເດີ ຂໍອະນຸຍາດ ຂ້ອຍຊິຖາມແນວນີ້ກ່ອນ. ເຈົ້າຊື່ຈັ່ງໃດ? ຊື່ລາ. ນ້ອງ ຊິເອີ້ນນ້ອງ ຫຼືຊິເອີ້ນເອື້ອຍບໍ່? ລາ ຊື່ລາ. ໂດຍ. ອາຍຸເທົ່າໃດ? 20 ປີ. ຫາກໍ 20 ປີໜຶ່ງ. ໂດຍ. ໂອ້ ເອີ້ນນ້ອງໄດ້ຊັ້ນນະ. ໂດຍ ພີ່ນ້ອງເອີຍ. ໂອເຄແຫຼະ ຫາກໍປະກັບຜົວມື້ນີ້ເຈົ້າ. ໂດຍ. ເປັນຫຍັງຈັ່ງປະກັນ? ຜິດ ຂ້ອຍບໍ່ເມືອບຸນນຳລາວ. ເອົາ ເຈົ້າເລົ່າໂລດ ເຈົ້າເລົ່າໂລດ ເປັນແນວໃດ? ເວົ້າສ່ຳເຈົ້າເວົ້າໄດ້ເດີ ແນວເວົ້າບໍ່ໄດ້ກໍບໍ່ເວົ້າ. ໂດຍ. ເວົ້າສ່ຳເວົ້າໄດ້ຫັ້ນແຫຼະ. ລາວລະຊວນເມືອບຸນ ເມືອບຸນບ້ານນາແພກນະ ຂ້ອຍວ່າຂ້ອຍບໍ່ມີເງິນ ເມືອໂລດເຈົ້ານັ້ນ. ບຸນບ້ານນາແພກມື້ວານ. ໂດຍ. ໂອເຄ ໂອເຄ ໂດຍ ໂດຍ ໂດຍ. ແລ້ວຂ້ອຍກະຈູງລູກຂ້ອຍໄປຫຼິ້ນ ໄປຫຼິ້ນເຮືອນໝູ່ ໄປຫຼິ້ນກໍຍັງເອີ້ນດ່າຢູ່. ລາວເອີ້ນດ່າ ແຕ່ວ່າຂ້ອຍກໍບໍ່ສົນ ຂ້ອຍກໍບໍ່ໄດ້ເອົາຫູໃສ່ອີກ. ນັ່ງຢູ່ແລ້ວຂ້ອຍກໍນັ່ງອຸກຢູ່ຫັ້ນລະ ຜົວດ່າ. ເອົ້າ. ເຮັດແນວໃດກໍເອີ້ນຢູ່ຫາ ພາລູກກູມາ ພາລູກກູມາ. ໂດຍ ໂດຍ. ແຕ່ວ່າຂ້ອຍກະເຊີຍຢູ່. ໂດຍ. ບາດນີ້ເພິ່ນກະເອີ້ນລູກລາວ ເພິ່ນກະເອີ້ນລູກມາ ເອີ້ນມາກະໂທລູກມາ ແລ້ວບາດນີ້ລູກມາແລ້ວ ພັດຢາກໃຫ້ຂ້ອຍມານຳອີກ ຂ້ອຍກະມາ ມາຂ້ອຍກະຈັບແຂນລູກຂ້ອຍກາຍໄປເຮືອນຜູ້ໃຫຍ່ ຂ້ອຍກະໄດ້ເວົ້າກັນ ຂ້ອຍກະວ່າເມື່ອຍອົດເມື່ອຍທົນແລ້ວ ຂ້ອຍວ່າໃຫ້ເຂົາມາເອົາມັນເມືອ ຢູ່ກະບໍ່ໄດ້ເຮັດຫຍັງ ມີແຕ່ກິນແລ້ວກະນອນ ແຖມບໍ່ໜຳໄປກົນມັນກະຈ້າງເພິ່ນເອົາລູກໃຫ້ອີກ ມື້ໜຶ່ງ 50 ພັນ. ໂດຍ ໂດຍ ເອົ້າ ເປັນແນວໃດເນາະ ອັນນ່າ ໄປກົນມັນພັດວັນໜຶ່ງ 215 ພັນ ມາໃຫ້ເພິ່ນກະ 50 ພັນ ແລ້ວກະປະໄວ້ໃຫ້ລູກຊື້ຂະໜົມຫັ້ນກະ 35 ພັນ. ໂດຍ. ໄປສອງມື້ກະແສນ ແນວມື້ໜຶ່ງ 50 ພັນ ແລ້ວກະໄປສອງມື້ເພິ່ນບໍ່ໃຫ້ໄປ ແລ້ວກະຢ່າ ເພິ່ນບໍ່ເອົາລູກໃຫ້ ແລ້ວກະ ໂດຍ ເບິ່ງກ່ອນເດີ ອັນ ປະກັນຍ້ອນຜົວຊວນໄປຫຼິ້ນບຸນ. ໂດຍ ແຕ່ວ່າ ແລະເຈົ້າບໍ່ໄດ້ໄປ. ໂດຍ ຂ້ອຍບໍ່ມີເງິນ ເມືອພັດລູກພັດຢາກ ເຫັນໝູ່ກິນ ເງິນພັດເປັນແສນ. ລາວຄົນບ້ານນາແພກບໍ່? ໂດຍ. ເຈົ້າໄດ້ຜົວບ້ານນາແພກ. ໂດຍ. ໂດຍ ໂດຍ ແລະບໍ່ວ່າຊ່ຳນັ້ນຊິແມ່ນປະກັນຍ້ອນ ຫຼືວ່າມັນຫຼາຍເທື່ອຫຼາຍທີບໍ່? ຫຼາຍເທື່ອ ເພິ່ນຕີ ຕີຈົນລອດຕາຍ. ໄປຕັດອ້ອຍກະຕີຢູ່ປ່າອ້ອຍ ພາມືໃສ່ ເອົ້າ ຫູກະຈົນມິ່ງໄປ ຂ້ອຍກະຈົນເສຍບ້າໄປ. ພັດຕອນຂາຍໝູຫັ້ນກະຕີ ຕີຊ່ວງນັ້ນກະຈົນເລືອດປາກອອກ. ໂອ້ ເນາະ ພິລຶກພິລືແທ້. ກ່ອນເດີ ແປັບໜຶ່ງ ຊິຖາມລາວຄັກໆກ່ອນ ເປັນຈັ່ງໃດຄືຈັ່ງ ເບິ່ງກ້ອງລາວອີກໜ້ອຍໜຶ່ງກ່ອນ ພີ່ນ້ອງ ແປັບໜຶ່ງ. ອັນນ່າ ເຈົ້າຫັ້ນມີລູກນຳກັນຜູ້ໜຶ່ງແລ້ວຊະບໍ່? ໂດຍ. ຢູ່ໃສລູກເຈົ້າຊັ້ນດຽວນີ້? ລາວເອົາໄປແລ້ວ ຂ້ອຍບໍ່ໃຫ້ລູກໃຫ້ລາວ ກະລາວບໍ່ເມືອ. ເອົ້າ ແລ້ວຕັດສິນໃຈເອົາລູກໃຫ້ລາວ. ສ່ຳໃດລູກເຈົ້າ? 2 ປີປາຍ. ຜູ້ຊາຍຜູ້ຍິງ? ຜູ້ຍິງ. ອາໂກ້ຍ ເດືອນ 4 ວັນທີ 20 ຮອດ 3 ປີ. ກຳລັງຮຽນເວົ້າແລ້ວເນາະ. ໂດຍ. ຮຽນເວົ້າ ກຳລັງຊິປາກກ້ຽງ. ແລ້ວອັນເວົ້າຄວາມອີ່ຫຍັງກັນຄັກແນ່ໄປແລ້ວ? ເວົ້າໝົດແລ້ວ. ເວົ້າມື້ນີ້. ໂດຍ ຜູ້ໃຫຍ່ທາງລາວມາເອົາ. ແຕ່ວ່າຜູ້ໃຫຍ່ທາງຂ້ອຍຊິເມືອສົ່ງວານນີ້ນະ ລາວບໍ່ເມືອ ເຮັດແນວໃດກະ. ແລ້ວຂ້ອຍລະວ່າໃຫ້ຜູ້ໃຫຍ່ທາງເຂົາມາເອົາໂລດວ່າ ຂ້ອຍເປີດຂ້ອຍໜ່າຍແລ້ວ ຢູ່ກະບໍ່ໄດ້ມີຄວາມສຸກ ຊື້ແນວຢູ່ແນວກິນມາບໍ່ຖືກປາກກະດ່າ. ເອົ້າ ມື້ນັ້ນແຫຼະໄປຂວັດມັນຢູ່ບ້ານຊ່ອງຫ້ອງ ຂ້ອຍລະຊື້ໄຂ່ປີ້ງມາ ເພິ່ນພັດບໍ່ໄດ້ກິນຫັ້ນນະ ຂ້ອຍກະບໍ່ຈັກອີກວ່າເພິ່ນໄປກິນໄຂ່ປີ້ງ ມາແລ້ວກະດ່າຕັ້ງແຕ່ 6 ໂມງຈົນຮອດ 8 ໂມງ. ໂດຍ ໂດຍ ໂອ້ ພິລຶກພິລືແທ້. ຂ້ອຍກະກິນໄຂ່ບໍ່ໝົດຮອດໜ່ວຍໜຶ່ງຊ້ຳ ຂ້ອຍກະໄປ ລາວຈົ່ມຫຼາຍ ລາວກະໄປ ໄປລົງຢູ່ເຮືອນປ້າ ລົງຢູ່ເຮືອນປ້າກະຍັງຈົ່ມຢູ່ ລາວກະຖຽງດຽວກັບປ້າ. ໂດຍ ເບິ່ງກ່ອນເດີ ເຈົ້າຢູ່ນຳກັນຈັກປີ? 4 ປີປາຍ. ຢູ່ນຳກັນ 4 ປີປາຍ ມີລູກຜູ້ໜຶ່ງ. ໂດຍ ຢູ່ກະບໍ່ມີຄວາມສຸກ ຕັ້ງແຕ່ເອົາກັນມາກະເພິ່ນຕີຕະຫຼອດ. ເຈົ້າເຮັດຫຍັງຄືວ່າຄືຕີພິລຶກພິລື? ເອົາ ບໍ່ມີເງິນໃຫ້ລາວ ລາວ ເວົ້າງ່າຍໆກະຄົນຫຼິ້ນຄົນກິນ. ໂດຍ ແລ້ວກະມາຂໍເງິນນຳລູກນຳເມຍບໍ່ໃຫ້ ແລ້ວກະຫາແນວ. ໂດຍ ຕີ ຕົບຕີໄປ. ໂດຍ ລອດຕາຍບໍ່ຈັກຈັກເທື່ອ ຫາກກະອົດ ຍ້ອນວ່າຜົວຊິປ່ຽນຊິແປງ ແລ້ວຜົວເພິ່ນແຮງກວ່າເກົ່າ. ຊ່ວງ ໂດຍ ຕີຢູ່ເຮືອນເຂົາ ປ້າຫາກກະຜິດຍ້ອນຂ້ອຍຂາຍໝູ ຂາຍໝູນະ ໝູເຫງົາແລ້ວ ພໍໄດ້ເງິນຊື້ຂະໜົມໃຫ້ລູກ ຂາຍກະ. ໂດຍ ໂດຍ. ແລ້ວເພິ່ນຢາກໄດ້ເງິນຫາແສນໜຶ່ງ. ໂດຍ. ຢາກໄດ້ ແລ້ວຂ້ອຍວ່າເມືອເອົາໂລດ ເງິນຢູ່ໃນຖົງເສື້ອ. ບໍ່ວ່າ ມຶງເມືອເອົາໃຫ້ກູວ່າ ກະຈັບພ້າພ້ອມມື້ນະ. ໂອ້ຍ ທັງລຸງພ້ອມຢູ່ນະ. ມຶງເມືອເອົາໃຫ້ກູວ່າ ເອົາ ຢາກເມືອກະເມືອນະ ແລ້ວກະຈັບແຂນຂ້ອຍແກ່ແຖວຂີ້ດິນນະ. ແລ້ວກະພາມືຟາດເຂົ້າປາກຂ້ອຍກະຈົນວ່າເລືອດແຕກອອກຈົນໝົດເລີຍ ແຖວນ້ຳປາກຂ້ອຍກະ. ນັບບໍ່ຖ້ວນເລີຍ ລາວເຮັດກັບເຈົ້ານີ້ແມ່ນບໍ່? ໂດຍ ຢູ່ນານີ້ບໍ່ຈັກເອົາພ້າຫຼາຍພັນ. ໂອ້ ພິລຶກພິລື ມັນກໍບໍ່ໄຫວແລ້ວ ຄັນປານນັ້ນກໍໄດ້ ພີ່ນ້ອງເອີຍ. ທັງກ່ຽວແດ່ ເອົາລູກແດ່ ລາວກໍນອນຢູ່. ສົມມຸດວ່າລູກຍົວະເອົາໃຫ້ກະ ລາວກໍບໍ່ກ່ຽວ ລາວກໍນອນ ມີແຕ່ກິນແລ້ວກໍນອນຢູ່. ໂດຍ ໂດຍ ໂດຍ. ຕາຍຄັກພີ່ນ້ອງເອີຍ. ແລກໆກໍໂອເຄ ທຳມະດາຢູ່ ເອົາກັນໃໝ່ໆກໍ ຄືເກົ່າ ຕັ້ງແຕ່ເອົາ ຕັ້ງແຕ່ເອົາແລ້ວ. ໂດຍ ເອົາ ເຈົ້າບໍ່ຈັກບໍ່ຊະວ່າລາວເປັນ ບໍ່ຈັກ ກໍມັກແຕ່ກີ້ພັດ ຄິດວ່າເພິ່ນຊິມີລູກມີເມຍແລ້ວ ຄິດວ່າຊິປ່ຽນຊິແປງໄປ. ໂດຍ ພັດແຮງກວ່າເກົ່າ. ເພິ່ນກໍສຽງໝໍມາເທື່ອໜຶ່ງແລ້ວ ເພິ່ນວ່າຊິປ່ຽນຊິແປງ ພັດມາແຮງກວ່າເກົ່າ. ໂດຍ ໂດຍ. ລູກລາວພັດເອົາເມືອບາດນີ້ ພີ່ນ້ອງ. ຄັນບໍ່ເອົາລູກເມືອ ຄັນບໍ່ເອົາລູກໃຫ້ລາວກະ ລາວບໍ່ເມືອ ແຕ່ຕັດສິນໃຈແລ້ວເອົາລູກໃຫ້ລາວ. ກໍຄິດຮອດ ຄິດຮອດກໍອົດເອົາ. ລູກກໍກຳລັງເປັນຕາແພງໄດ້ 2-3 ປີ. ໂດຍ ຊິຊ່ຳລູກບໍລີນີ້ແຫຼະພີ່ນ້ອງ ກຳລັງຊິຊ່ຳ. ໂດຍ ເອົາ ຂ້ອຍກໍອຸ້ມໄປຫຼິ້ນຢູ່ເດ້ ເຮືອນນ້ອງລອຍເພິ່ນນະ. ແຕ່ແລ້ວຂ້ອຍບໍ່ທັນເຫັນ ບໍ່ທັນເຫັນຈັກເທື່ອ. ໄປເອົາຟືນກໍຫາບອຸ້ມໄປນຳ ລູກກະຕັກນ້ຳເກາະນ້ຳກິນກໍອຸ້ມ. ໂອ້ຍເນາະ. ເພິ່ນບໍ່ເອົາໃຫ້ ຄືເມືອນີ້ກະ ເພິ່ນກະຊິໄຫ້ຫາແມ່ຫັ້ນລະ ເນາະ. ໂອ້ຍ ພີ່ນ້ອງ ຄົນມີລູກນີ້ເຂົ້າໃຈເລີຍນະ ບໍລີເຂົ້າໃຈເລີຍໂຕນີ້. ແນວເພິ່ນບໍ່ໄດ້ຕິດພໍ່ ໄດ້ຕິດແມ່. ຊິຢູ່ນຳໄດ້ຢູ່ບໍ່ລະບາດນີ້? ແຕ່ວ່າຜູ້ໃຫຍ່ເພິ່ນບອກວ່າເອົາເມືອເບິ່ງສາກ່ອນ ຖ້າວ່າບໍ່ເປັນຫຍັງກໍເພິ່ນຊິເອົາມາໃຫ້. ໃຫ້ເພິ່ນເອົາເມືອລອງເບິ່ງກ່ອນ. ໂອ້ຍເນາະ ມັນສຸດຫົວໃຈແລ້ວຜູ້ເປັນແມ່ນີ້. ໂອ້ ລາງເທື່ອຄິດມາເຈັບໝົດນຳມື້ນີ້ນະ. ຈົນວ່າລາງເທື່ອກໍເສັ້ນພູຂຶ້ນມາແຖວນຳ ເຈັບໝົດນຳຫົວນຳຫາງ. ໂອ້ຍ ຄວາມໝາຍວ່າເຈົ້າຊິເອົາລູກໄວ້ ພັດຜົວພັດບໍ່ຍອມບາດນີ້. ບໍ່ຍອມ ບໍ່ຍອມປະອີກ. ພັດບໍ່ຍອມປະ ບັດຄັນລາວບໍ່ປະ ເຈົ້າພັດບໍ່ໄຫວ ເຈົ້າເມື່ອຍອົດແຫຼະ. ໂດຍ ຢູ່ກໍບໍ່ມີຄວາມສຸກ. ຄັນວ່າເອົາລູກເມືອນຳ ລາວຈັ່ງຊິໃຫ້ ລາວຈັ່ງຊິໄປຫັ້ນນະ ຄວາມໝາຍວ່າ ໂດຍ ລາວຈັ່ງຊິປະ. ໂດຍ. ກໍເລີຍໄດ້ຍອມບາດນີ້ ຍອມ ເຈົ້າເອງກໍໄດ້. ເພາະວ່າຢາກວິດ ຢູ່ກະມັນບໍ່ເປັນເຮືອນເປັນຊານ ຢູ່ກະລາວຂົ່ມເຫງ. ຜູ້ລູກກໍຕິດແມ່ກໍດອກ. ຄືເມືອນີ້ກະໄຫ້ຫາແມ່ແລ້ວນີ້ກະ. ໂອ້ຍເນາະ ແຕ່ຄວາມໝາຍເພິ່ນວ່າໃຫ້ເອົາເມືອເບິ່ງກ່ອນ. ໂດຍ. ບໍ່ໄດ້ອ່ອຍໃຫ້ ໂດຍ ປະກັນນະ. ໂດຍ. ບໍ່ໄດ້ອ່ອຍໃຫ້ປະກັນແລ້ວ ຄັນວ່າມັນລູກຈັ່ງໃດກໍບໍ່ຢູ່ແລ້ວກໍ ຈຳເປັນຕ້ອງໄດ້ມາໃຫ້ລາວພີ້ແຫຼະ ໂດຍ ເນາະ. ໂດຍ. ຕາມຫຼັກແລ້ວລູກນີ້ມັນຕ້ອງຢູ່ນຳແມ່ເດ້. ໂດຍ. ຕ້ອງຢູ່ນຳແມ່. ຜູ້ໃຫຍ່ເພິ່ນວ່າໃຫ້ເອົາເມືອສາກ່ອນ. ໂດຍ ໂດຍ. ແຕ່ປະນົມລະຕິ? ປະຕັ້ງແຕ່ເພິ່ນຕີຂ້ອຍແຕ່ຮອບສອງພຸ້ນແຫຼະ. ຄວາມໝາຍວ່າມັນ ຄັນວ່າລາວລ້ຽງເມຍບໍ່ໄດ້ ຊິລ້ຽງລູກໄຫວ? ລາວບໍ່ໄດ້ລ້ຽງ ຊ້ຳບໍ່ນຳຂ້ອຍຫາມາລ້ຽງລາວອີກ. ໂອ້ຍເນາະ. ຄືມາແຕ່ກົນມັນຢູ່ບ້ານສອງຫ້ອງພຸ້ນນະ ຂ້ອຍຊື້ໄຂ່ປີ້ງມາ ເພິ່ນບໍ່ກິນ ຂ້ອຍກໍແລ່ນໄປຊື້ໄຂ່ໃຫ້ອີກ ມາທອດ ທອດຂ້ອຍກໍບໍ່ກິນນຳ. ໃຫ້ເພິ່ນກິນຜູ້ດຽວ ກໍເພິ່ນກໍກິນຜູ້ດຽວ ລູກກໍບໍ່ໄດ້ກິນນຳອີກ. ໂດຍ. ເຮັດແນວໃດເອົາໃຈຜົວ. ແຕ່ງງານກັນຄັກແນ່ແລ້ວ? ແຕ່ງແລ້ວແລ້ວ. ເຈົ້າ. ມີແຕ່ຄິດນຳລູກນະເຈົ້າຕອນນີ້ເນາະ. ຄິດແຕ່ນຳລູກ. ຄິດແຕ່ນຳລູກ. ຄິດຮອດລູກ. ຄະນຶງນຳລູກຫຼາຍໆ ເຂົ້າໃຈເລີຍ ເພາະວ່າເບົາລີກໍພໍ່ລູກອ່ອນຄືກັນນະ ຖ້າເຈີເຫດການແບບນີ້ນະ ປ້າ ຮັບບໍ່ໄດ້. ຕີກໍຕີອັນນີ້ນະ ຈົນໜ້ານຸ້ມໜ້າໄຂ່ ຕີເຈົ້າຫັ້ນໄດ໋. ໂດຍ. ໂອ້ຍເນາະ. ຂ້າກໍອົດ ຍ້ອນວ່າຜົວຊິປ່ຽນຊິແປງ ຜົວເພິ່ນບໍ່ປ່ຽນບໍ່ແປງ. ສະແຫຼະ. ຍ້ອນວ່າຮັກແພງກັນ ເຈົ້າກໍໄດ້ອົດເອົາ. ໂດຍ. ເຮັດ ບໍ່ນັບບໍ່ຖ້ວນແຫຼະ ເພິ່ນເຮັດກັບເຈົ້ານະ. ໂດຍ ນັບບໍ່ຖ້ວນ. ນັບບໍ່ຖ້ວນແຫຼະ. ລາງເທື່ອບໍ່ມີເງິນກໍເພິ່ນຂູ່ເອົາ. ຂູ່ບໍ່ໄດ້ແລ້ວກໍດ່າປ້ອຍ. ແບບດຽວກັບໃນໜັງເລີຍນະ ເວົ້າແລ້ວກໍເບິ່ງ ແບບດຽວກັບໃນລະຄອນໂລດ. ເອີຍ. ໄປປ່າອ້ອຍກໍຂ້ອຍໝົ່ນຢູ່ກາງ ຜູ້ໃຫຍ່ເພິ່ນກໍບໍ່ໄດ້ຢ້ານໄດ໋ ເພິ່ນດຶງແກ່ອອກມາ. ໂອ້. ພາມືນຳໃສ່ກະແຕຫູຂ້ອຍ ຂ້ອຍກໍຈົນເມັ່ງໄປພຸ້ນລະ ຈົນເສຍໄປພຸ້ນລະ. ອໍ ພິລຶກພິລື. ໄດ້ເງິນລ້ານສີ່ກໍຈ່າຍຄ່າເຕັນ. ໂດຍ. ກໍເຫຼືອລ້ານໜຶ່ງ ມາກໍຊື້ເສື້ອໃຫ້ລູກກໍສາມຊຸດ ແລ້ວກໍຊື້ສົ່ງໃຫ້ເພິ່ນຫາກະໂຕໜຶ່ງ. ຂ້ອຍຫາກະບໍ່ໄດ້ຊື້ຫຍັງ ຊຸບເກີບຂາດມາ. ມາຮອດບ້ານ ມາມື້ໜ້າຂໍອີກ. ກະໂພດກະໂພ. ໂອເຄ ບໍ່ເປັນຫຍັງ ມີແຕ່ອົດເອົາກ່ອນເນາະ ເຈົ້າກໍໄດ້ ເພາະວ່າລາວກໍຄະນິງນຳລູກແຫຼະ ກໍເຂົ້າໃຈແຫຼະ ແຕ່ວ່າກໍບໍ່ເປັນຫຍັງ ເພາະວ່າລູກກໍຢ່າງໜ້ອຍເພິ່ນກໍປະນົມແລ້ວເດ້. ໂດຍ. ແລ້ວກໍ 2-3 ປີ ຊິ 3 ປີແຫຼະ. ແຕ່ລູກກໍບໍ່ຮູ້ນະ ແນວເດັກນ້ອຍເນາະ. ຊວນເມືອກໍເມືອແຫຼະ ຢ້ານວ່າຊວນເມືອຫຼິ້ນຫັ້ນນະ ເພິ່ນກໍເລີຍເມືອ. ສ່ວນຫຼາຍນະຢູ່ກັບແມ່. ນຳພໍ່ນະບໍ່ຄ່ອຍປານໃດ ແຕ່ວ່າລາວຢາກໄດ້ລະໃຫ້ລາວເອົາເມືອ. ຢູ່ນຳປູ່ນຳຍ່າໄປຫັ້ນແຫຼະກ່ອນ. ໂດຍ. ເພິ່ນກໍຊິອາດຈະມີໝູ່ມີຫຍັງຫຼິ້ນໄປ ແຕ່ວ່ານອນນຳແມ່ຊຸມື້ແມ່ນບໍ່? ໂດຍ. ຕອນນັ້ນແຫຼະປະເດັນ. ນອນໃຫ້ແມ່ກອມ. ໂອ້ຍ ບໍ່ເປັນຫຍັງ ອົດເອົາກ່ອນເນາະ. ຢ່າງໜ້ອຍກໍໃກ້ໆນີ້ ທ່ຽວເມືອຢ້ຽມເອົາ ເຈົ້າກໍໄດ້ຢູ່ຕິເນາະ ເມືອຢ້ຽມຊື່ໆກໍໄດ້. ເຖິງພຸ້ນແຫຼະເມືອກະ. ຄັນສົມມຸດວ່າໄປ ບັດລູກໄຫ້ແບບນີ້ກໍ ໂດຍ ຄິດຍາກອີກເນາະ. ໂດຍ. ຈັກແນວໃດ ອີ່ຕົນລູກອີກ. ມັນກໍມີຫຼາຍຢູ່ ແບບນີ້ ທາງເໜືອພຸ້ນກໍຫຼາຍ ຂ້ອຍໄປຊ່ອຍ. ໂດຍ. ເພິ່ນປະຮ້າງກັນນີ້ແລ້ວກະ ເພິ່ນຊິເອົາລູກຫັ້ນໃຫ້ຜູ້ຊາຍ. ໂດຍ. ທາງເຊໂປນທາງພຸ້ນກໍມີຫຼາຍຄືກັນ ແລ້ວກໍຜູ້ເປັນແມ່ກໍຊີ້ແຫຼະ ປະມານເຈົ້ານີ້ແຫຼະ. ໄຫ້ ຂ້ອຍກໍບໍ່ໄດ້ຢາກຮ້າຍລາວ ແຕ່ວ່າເຮັດແນວໃດລາວກໍບໍ່ຍອມເມືອ ເຮັດແນວໃດກະລາວຊິຢູ່. ແບບຂ້ອຍກໍຕັດສິນໃຈເອົາໃຫ້ລາວ. ກ່ຽວເຂົ້າກ່ຽວຫຍັງກໍອຸ້ມເອົາ ລູກກໍອຸ້ມ ທັງມັດທັງກ່ຽວ ເທື່ອກໍປະປູສາດໃຫ້ລູກຫຼິ້ນ ລາວກໍນອນຢູ່. ຂະໜາດດຳໄຮ່ດຳນາກໍໄຖເອງ ນາກໍຄາດເອງ. ໂດຍ. ລາວກໍນອນ ຊ່ຳບໍ່ນຳກໍດ່າອີກໄດ໋ ຂຶ້ນໄປກໍ ຂຶ້ນແຕ່ເຮັດວຽກມາເມື່ອຍໆ. ກ່ຽວເຂົ້າຊ່ວງມັນແດດຊ່ວງນະ ຈົນເຂົາເອີ້ນບອກວ່າຄືນຊະ ຢ້ານເປັນລົມຄາໄຮ່ນາ ເຂົາວ່າ. ໂດຍ. ເຮັດໄດ້ພັດຢາກໃຫ້ມັນແລ້ວ ເຂົ້າຈົນມັນຫັກມັນກ່ອຍ. ໂອເຄ ມີແຕ່ອັນນີ້ນັ້ນ ເຮືອນເຈົ້າຢູ່ກັບຜົວແຕ່ກ່ອນບໍ່ ຫຼືວ່າແນວໃດ? ບໍ່ ເຮືອນແຕ່ເຂົາປູ່ຍ່າຕາຍາຍພຸ້ນ ເຮືອນອັນນີ້ນະ. ເຮືອນແຕ່ກີ້ແຕ່ເກົ່າ. ອັນໃດ ດຽວຂ້ອຍຖາມເຈົ້າໜ້ອຍໜຶ່ງ ພໍ່ແມ່ເຈົ້າຢູ່ໃສຕອນນີ້? ລາວເສຍແລ້ວ. ເສຍເບິດສອງ? ໂດຍ. ເປັນລູກກຳພ້າກຳພ້ອຍອີກເຈົ້າ. ໂດຍ. ແລະພີ່ນ້ອງເຈົ້າເດ? ລາວເອົາເມຍໝົດແລ້ວ ເອົາຜົວໝົດແລ້ວ. ຈັກຄົນພີ່ນ້ອງທີມເຈົ້າ? ສີ່ຄົນ ຂ້ອຍນະລູກຫຼ້າ. ເປັນຜູ້ຫຼ້າເຈົ້າຫັ້ນເນາະ. ໂດຍ. ຜູ້ໜຶ່ງນະໄປເກັບໝາກກາເຟ. ແລ້ວຊິມາຢູ່ນຳກັນນີ້ບໍ່? ໂດຍ ມື້ວັນທີ 28 ລາວມານະ. ຜູ້ຊາຍຜູ້ຍິງພຸ້ນ? ຜູ້ຊາຍ. ຜູ້ຊາຍກັບເມຍເພິ່ນ? ບໍ່ ຜູ້ດຽວ ລາວຍັງບໍ່ໄດ້ ຜູ້ນີ້ນະ ກາຍມາລາວກໍໄດ້ແລ້ວ. ເປັນອ້າຍເຈົ້າ? ໂດຍ. ລາວຫັ້ນເປັນລູກຫຼ້າ. ໂດຍ. ພີ່ນ້ອງ ອັນນີ້ເປັນເຮືອນມູນເຮືອນມັງແລ້ວ ແລ້ວກໍໄດ້. ໂດຍ. ກໍຍັງບໍ່ໄດ້ແລ້ວບໍ່ໄດ້ທົ່ວຊ້ຳເນາະ. ຍັງ ໂດຍ. ເປັນສັງກະສີກໍສະລຸ ທາງໜ້າກໍ ທະລຸ ທະລຸເບິດແລ້ວບໍ່? ໂດຍ. ເອົາຝາ ປວກກໍກິນນີ້ກໍຫັກໝົດແລ້ວ ໄດ້ໄມ້ແຖວນັ້ນໝູ່ນີ້ກໍ ແຖວເທິງຫົວນະ. ເຈົ້ານອນຢູ່ໃສ? ເດ້ ບ່ອນສ້ວມນັ້ນເດ້. ຝັ່ງພຸ້ນບໍ່? ໂດຍ ພາກຕູ້ໄປ. ຝາໄມ້ກະຈາດ ຝາໄມ້ກະພາດ. ແຕ່ຊ່ວງຜົວຢູ່ຫາ ຂ້ອຍນະກາງເຕັນນອນຢູ່ນີ້ ຜົວນະນອນຢູ່ຊ່ວມ. ເວົ້າງ່າຍໆກະລາວຫັ້ນ ແລ້ວເຈົ້າມີນາບໍ່? ນາເຮັດມີຢູ່? ໂດຍ ມີ ມີກໍບໍ່ຫຼາຍ. ພໍໄດ້ກຸ້ມກິນຢູ່ຕິ? ກະບາງປີກໍກຸ້ມ ບາງປີກໍບໍ່ກຸ້ມ. ໂດຍ ໂດຍ ພີ່ນ້ອງເອີຍ ກະ ໂອ້ຍເນາະ ຈັກແນວຊິວ່າແຫຼະ ນີ້ເປັນ ມັດເຂົ້າກະມັດຜູ້ດຽວ ລາງເທື່ອກະເປັນ 10 ໄຮ່ກະຜູ້ດຽວມັດ. ເຈົ້າເຮັດເອງ? ໂດຍ ອ້າຍກະຍົວະເອົາຫຼານ ສ່ວນຜົວກະນອນຢູ່ ແຖມບໍ່ໜຳຜິດດຽວກັບລຸງອີກ ຕີດຽວກັບລຸງ. ເອົ້າ. ລາວເກັ່ງ ລາວບໍ່ໄດ້ຢ້ານໃຜ. ກັບລຸງນີ້ສາມເທື່ອແລ້ວໄດ້ຕີນະ. ບໍ່ໄຫວຕິ ປານນັ້ນແລ້ວກໍໄດ້. ໂດຍ ຈົນ ພີ່ນ້ອງເອີຍ ຄົນຢູ່ແຖວໃກ້ເຂົາກໍມາຊ່ອຍ. ຂ້ອຍນະ ຊ່ວງຈົນຢາກເປັນລົມ ຈົນຢາກຊັອກໄປພຸ້ນແຫຼະ. ສຸດແຕ່ຊິທົນນະນະ ຟັງລາວເວົ້ານີ້ກໍເພາະແບບວ່າມັນບໍ່ໄຫວແຫຼະ. ຂ້ອຍກໍບໍ່ໄຫວ ເມື່ອຍອົດແຫຼະ. ຢູ່ກັບໝູ່ຂົ່ມເຫງທໍລະມານ. ຢູ່ໄປກໍບໍ່ມີຄວາມສຸກ. ເຈົ້ານະຫາກະຊິແຕ່ງງານ ຫາກະຊິ ຂໍໂທດ ຫາກະຊິເອົາຜົວຜູ້ແລກນີ້ຕິ? ໂດຍ ຫາກະຊິໄດ້ແບບນີ້. ເພິ່ນຈັກປີເພິ່ນນະ? 25. 25 ເຈົ້າ 20 ປີບໍ? ໂດຍ. ໂດຍ ໂດຍ ຜູ້ເພິ່ນຊິໃຫຍ່ກວ່າຈັກໜ່ອຍ ຄວາມໝາຍວ່າ. ໂດຍ. ຊິເຮັດແນວໃດເຈົ້າສະບັດນີ້ ຊິໃຊ້ຊີວິດແນວໃດຕໍ່ໄປ? ຢູ່ແຕ່ແບບນີ້ແຫຼະ. ຫາຢູ່ຫາກິນຫຍັງແຕ່ລະມື້? ບາງເທື່ອກໍຫາໜໍ່ໄມ້ ຂຸດກະປູ. ເງິນໃຊ້ເງິນສອຍເຈົ້າເດ ເຈົ້າຫາແນວໃດແຕ່ເກົ່າ? ໄປຂົນມັນ ພໍໄດ້ໃຊ້ ຊື້ໝາກພິກເກືອແປ້ງນົວໃນຄອບຄົວ. ບາງເທື່ອບາດບໍ່ມີກໍເຂົາມາເກັບຄ່າຟືນຄ່າໄຟກໍຕິດໜີ້ໄວ້. ແນວເງິນເອົາມາ ບາງເທື່ອຜົວເອົາໄປຈົນໝົດ. ໂດຍ ໂດຍ. ບາງເທື່ອກໍຢືມນຳປ້າ. ພໍມີຕິດໂຕຢູ່ບໍ່ຊະ ເງິນມີໃຊ້ຢູ່ບໍ່ຕອນນີ້? ມີກໍບ່າວພຽງລະໃຫ້ 50 ພັນ ເພາະວ່າເງິນຂ້ອຍ 50 ພັນນະ ຊື້ໝາກບານໃຫ້ລູກມື້ເຊົ້ານີ້ກໍ 25 ພັນ ກ່ອນເພິ່ນຊິເມືອ. ແລ້ວກໍຊື້ວື້ນໃຫ້ເພິ່ນ. ໂອ້ຍ ຢູ່ບ້ານນາແພກ. ທຳໃຈຕົວລູກນີ້ແຫຼະຍາກ ເຂົ້າໃຈຢູ່. ຜົວເຈົ້າບໍ່ໄດ້ຄິດຫຍັງຫຼາຍເນາະ. ເຂົ້າໃຈຢູ່. ບໍ່ໄດ້ຄິດ ຄິດຮອດແຕ່ລູກ. ອົດເອົາ ອົດເອົາ ສາວເອີຍ ໄດ້ ໄດ້. ຂ້ອຍກັບພໍ່ລູກອ່ອນຄືກັນ ເຂົ້າໃຈເລີຍນະ ເຈົ້າເວົ້າມານີ້ຂ້ອຍຮູ້ເລີຍ ເຂົ້າໃຈ ເຂົ້າໃຈຫົວອົກຄົນເປັນແມ່ເລີຍນະ ພີ່ນ້ອງ ວ່າມັນທໍລະມານສ່ຳໃດ. ໂດຍ. ເຂົ້າໃຈ ຂະໜາດວ່າລູກເຈັບເປັນຫຍັງເລັກນ້ອຍຊື່ກໍຍັງ ເຮົາກໍຍັງກະວົນກະວາຍນະ. ສ່ວນລູກບໍ່ໄດ້ຢູ່ນຳບາດນີ້. ໂດຍ. ແລະລູກພັດຕິດແມ່ອີກ. ໂດຍ. ປະເດັນຫັ້ນນະ ລູກພັດຕິດແມ່. ຄືມື້ນີ້ເພິ່ນກໍໄຫ້ຫາແມ່. ໂອ້ຍ ຊິນອນຫຼັບຢູ່ບໍ່ລະ ບໍ່ແລງນີ້? ອົດເອົາຫັ້ນແຫຼະ ເຮັດຈັ່ງໃດ ຢ່າງໜ້ອຍກະ ເດັກນ້ອຍເດ້ ດຽວເພິ່ນກໍລືມໆໄປດອກ ຄັນວ່າອັນນັ້ນກໍໄດ້. ເພິ່ນບໍ່ລືມດາ ຖາມຢູ່ຫາ ແຕ່ຊ່ວງເພິ່ນຕີຂ້ອຍລົງໄປຢູ່ນຳເອື້ອຍຢູ່ດົງເຫັນນະ. ໂດຍ. ຖາມຫາໄດ້ແຕ່ພໍ່ກະ ພໍ່ໄປໃສ ແຕ່ວ່າຕົວະ ຕົວະພໍ່ໄປເຮັດງານຈັ່ງຊັ້ນຈັ່ງຊີ້. ຄືນນີ້ຂ້ອຍກໍຖາມ ເມືອບໍ່ຄິດຮອດບໍ່ແມ່? ຄິດຮອດຄືກັນ. ລຸງເດ້ບໍ່ຄິດຮອດບໍ່? ກໍຄິດຮອດ ຫາກຢາກເມືອນຳພໍ່. ແມ່ຢາກດົມກໍບໍ່ໃຫ້ດົມ ຄືມື້ເຊົ້ານີ້ກໍ. ຢູ່ກໍທໍລະມານ ຢູ່ຂົ່ມເຫງ ປ້ອຍດ່າ. ຄັນເປີດຕູ້ໃນຊ່ວມ ຂ້ອຍວ່າຢ່າເປີດ ເຮືອນ ບາດເຮືອນຖືຜີ ຢ້ານມັນເຮັດກັບຄົນອື່ນ. ຄຳຂ້ອຍບອກ ຂ້ອຍເວົ້າ ພັດວ່າຂ້ອຍນະດີເກີນ. ໂດຍ. ເວົ້າວ່າຂ້ອຍຜີບ້າ ຈັ່ງຊັ້ນຈັ່ງຊີ້ ເຮັດຄືເອງດີ. ໂດຍ. ຈັກແນວຊິວ່າແລ້ວບາດນີ້ ຈັກແນວຊິໄປ ມັນເຮັດຫຍັງບໍ່ໄດ້ແລ້ວ ມີແຕ່ອົດທົນຫັ້ນແຫຼະ ມັນເປັນໄປແລ້ວເດ້ພີ່ນ້ອງເອີຍ. ຄືຢູ່ນາກໍໄປຕັກນ້ຳເກາະນ້ຳກິນ ກໍອຸ້ມໄປແຫຼະລູກ. ທັງອຸ້ມທັງຫ້າມ. ໄປຫາໜໍ່ໄມ້ກະຖືໄປ. ພໍລາວເວົ້າມານີ້ຮູ້ແລ້ວນະ ຕຳໃຈເລີຍ ເພາະບໍ່ລີອອກມາວຽກແຕ່ລະມື້ກໍຕ້ອງລີ້ລູກມາ ລູກຢາກມານຳ ໄຫ້ຢາກມານຳ. ໄປໃສກໍຄືກັນ ຕອນລູກຍັງຢູ່ລີ້ໄປ. ເຂົ້າໃຈຢູ່ ເຂົ້າໃຈເຈົ້າຢູ່ ເຈົ້າເວົ້ານະ ຂ້ອຍເຂົ້າໃຈເບິດ ເພາະວ່າມັນຄົນມີລູກອ່ອນຄືກັນນະພີ່ນ້ອງ ແລ້ວກໍໄລ່ເລ່ຍກັນອີກ ລູກລາວຜູ້ຍິງຊ້ຳ. ໄດ້ແຕ່ອົດທົນຫັ້ນແຫຼະ ເຮັດຈັ່ງໃດ ມັນເປັນໄປແລ້ວພີ່ນ້ອງເອີຍ. ກໍອົດເອົາ. ໃຄແຕ່ວ່າ ຄັນເວົ້າຫຍາບໆ ໃຄແຕ່ລູກເຮົາບໍ່ໄດ້ຕາຍ ບໍ່ໄດ້ເປັນຫຍັງ ແຄ່ຈາກກັນຊື່ໆ ແລ້ວກໍມີໂອກາດກໍໄປຢ້ຽມເອົານະ. ເຮັດຈັ່ງໃດຊະພີ່ນ້ອງເອີຍ ມັນເປັນໄປແລ້ວ. ເຮືອນເຈົ້າມີໄຟຟ້າໃຊ້ເນາະ? ໂດຍ. ແລ້ວກະມີນ້ຳຢູ່ບໍ່? ນ້ຳບາດານ? ບໍ່ ບໍ່ມີ ຕາຍແລ້ວ. ນ້ຳບາດານຕາຍແລ້ວ. ໂດຍ ໂດຍ ຕາຍແລ້ວ ຕາຍແຕ່ຊ່ວງດຳນາພຸ້ນ. ດຽວນີ້ກໍຂໍໃຊ້ນ້ຳປ້າ ອາບນ້ຳປ້າ. ກິນເຂົ້າຢູ່ບໍ່ເຈົ້າກັບມື້ນີ້? ກິນຕັ້ງແຕ່ເພນນີ້ພຸ້ນ ຄິດຮອດລູກ. ບໍ່ຢາກຮອດເຂົ້າຮອດນ້ຳພຸ້ນໃດ. ລູກບໍ່ເຄີຍຢູ່ນຳພໍ່. ຊິຢູ່ກັບເດັກນ້ອຍນີ້ແຫຼະ ສ່ວນຫຼາຍລູກ ໂດຍ ກໍຕິດແມ່ແຫຼະ ສ່ວນຫຼາຍ ສັດສ່ວນຫຼາຍ. ລາວບໍ່ຊູເອົາອີກນະ. ນ້ອຍນັກ ລາວຈັ່ງເອົາຊ່ອຍ. ເອົາກໍໄດ້ຈ້າງ ໄດ້ເອົາກະ ຈ້າງເອົາລູກ ລູກຕົວເອງຍັງຕ້ອງໄດ້ຈ້າງອີກ. ໂດຍ ຄືຂ້ອຍວ່າລາວໄປກົນມັນແຕ່ລະມື້ກໍຈ້າງມື້ໜຶ່ງ 50 ພັນ. ໄປສອງມື້ກໍແສນ ຈ້າງກົນມັນພັດວັນໜຶ່ງ 215,000. ໂດຍ. ໄປແຕ່ 5 ໂມງ ຮອດບ່ອນກົນມັນນະ 7 ໂມງ. ມາແຕ່ພູກະຊ່ຳນີ້ຈັ່ງໄດ້ຮອດ. ໂດຍ. ເຮືອນຊານລາວກໍມັນພໍຢູ່ຢູ່ເນາະຕອນນີ້ ແຕ່ວ່າຍາມຝົນພຸ້ນແຫຼະ ເຈົ້າຊິບໍ່ເປັນຕາຢູ່. ຍາມຝົນນະຢູ່ບໍ່ໄດ້ເລີຍ. ຂ້ອຍເບິ່ງ ມັນພະປຽກ. ແຕ່ກໍມັນກໍຄວາຍໄດ້ ລົມມາແຮງກະແນວພັງດິນເນາະ. ໂດຍ ພັງດິນ. ກາງເວັນຈັ່ງມາເບິ່ງໃໝ່ອີກພີ່ນ້ອງ ແຕ່ວ່າເຫັນມັນເຊແລ້ວທາງນັ້ນກະກິນນີ້ ຄຳໂບ ເຊໆລົງໄປແລ້ວ ສະຫຼຸໝົດແລ້ວທາງນັ້ນນະ. ບໍ່ເປັນ ປວກຫາກະກິນໝົດແລ້ວ ໄດ້ໝົດແລ້ວ ໄດ້ໄມ້ເສັ້ນໄມ້ອັນນັ້ນກະ ທາງໃນຫົວບ່ອນຂ້ອຍນອນແຮງເຕັມ ນອນກາງຄືນສຽງມັນກັດໄມ້ນະ. ໂອ້ ອ້າວ ມີແຕ່ຈັ່ງວ່າກັນ ມີແຕ່ມັນມືດຫູມືດຕາ ແລະ ມື້ໜ້າມື້ໃນພຸ້ນແຫຼະ ແຕ່ວ່າມີໂອກາດແລ້ວຂ້ອຍຊິມາແວະຢ້ຽມໃໝ່ ແຈ້ງຫູແຈ້ງຕາ ມັນມືດແດ່ມື້ນີ້ກໍໄດ້ ພີ່ນ້ອງເອີຍ. ຂ້ອຍເມືອປະກ່ອນເດີ. ໂດຍ. ແຕ່ຈອດລົດໄວ້ເຮືອນນ້ອງລອຍພຸ້ນ ພີ່ນ້ອງ ແລ້ວຈັ່ງວ່າ ໂດຍ ອັນນີ້ຂ້ອຍເອົາໄວ້ໃຫ້ເຈົ້າເດີ. ໂດຍ ຂອບໃຈ. ສູ້ໆເດີສາວເດີ ຈັ່ງໃດກໍໄດ້ເດີ. ໂດຍ. ເອົາໄວ້ຊື້ຢາຊື້ກິນ ເຮັດແນວໃດ ມັນເປັນໄປແລ້ວເດ້. ໂດຍ. ອົດເອົາຫັ້ນແຫຼະ ພີ່ນ້ອງເອີຍ. ຄິດຮອດລູກຫຼາຍ ຫຼາຍກວ່າ. ລຳພັງຕົວຜົວລາວນີ້ ລາວກໍທຳມະດານະ ມັນຕົວລູກພຸ້ນແຫຼະ ເພາະວ່າຜົວເຮັດໃຫ້ນາຍເດ້ ຫຼາຍເທື່ອແລ້ວເດ້. ໂດຍ ມັນຫຼາຍເທື່ອ ມັນຫຼາຍເທື່ອ ຕີຈົນລອດຕາຍ. ແຕ່ວ່າບໍ່ເຄີຍຮອດໜ້າຮອດນາຍ ເຮັດແນວໃດອົດເອົາ ຢ້ານວ່າຜົວຊິປ່ຽນຊິແປງ ບັດຜົວເພິ່ນແຮງກວ່າເກົ່າ. ຢູ່ນາຂ້ອຍແຮງ ລາວແຮງຕີຕະຫຼອດຢູ່ນານະ. ໄກບໍ່ນາເຈົ້າ? ເອີ ຍ່າງລົງໃນກະວິດ ແລ້ວກະໄກເຕີບ. ສ່ວນຫຼາຍເຈົ້າຢູ່ນາ ຄືສົມມຸດມື້ອື່ນຊິຢູ່ໄປນາບໍ່ ຫຼືຢູ່ເຮືອນ? ຢູ່ເຮືອນ. ຢູ່ເຮືອນນີ້ ສຳເພາະແຕ່ຍາມເຮັດໄຮ່ເຮັດນາຈັ່ງອອກ. ອໍ. ຄືຊຸດໜັກກະບໍ່ມີເງິນ ກະພາລູກອອກໄປເອົາໝາກຂາມໄດ້ສອບໜຶ່ງ ຂຶ້ນໄປເອົາຢູ່ແຕ່ປາຍນັ້ນພຸ້ນແຫຼະ ແລ້ວກະມາແກະ ແລ້ວກະໄປຂາຍໄດ້ເງິນ 80 ພັນ. ຂ້ອຍກໍພໍດີຊື້ຂະໜົມໃຫ້ລູກ ແລ້ວກໍຊື້ໝາກພິກແປ້ງນົວ ເງິນ 80 ພັນນັ້ນນະກະ. ເພິ່ນຫາກະເອົາ 20 ພັນອີກໄດ້ ບໍ່ໃຫ້ກໍຮ້າຍ. ຂາຍໝາກຂາມເງິນ 80 ພັນນັ້ນນະກະ. ພິລຶກພິລືເນາະ. ໄປ ຈັ່ງໃດກໍສູ້ໆເດີສາວເດີ. ໂດຍ. ບໍ່ຈັກແນວຊິວ່ານຳຂ້ອຍກໍແຫຼະ ຈະໃຫ້ອົດທົນຫັ້ນແຫຼະ. ໂດຍ. ແລ້ວຈັ່ງມີໂອກາດຊິມາຢ້ຽມໃໝ່ເດີ. ໂດຍ. ໄປ ເມືອປະກ່ອນ. ໂດຍ. ສະບາຍດີເດີ. ໂດຍ. ມາ ເອົາໄມ້ມາໃຫ້ນີ້ ເອົາ ອົດເອົາ ໄປເນາະ. ເຮືອນໃກ້ນີ້ກໍພີ່ນ້ອງບໍ່? ເຮືອນພີ່ນ້ອງ ເຮືອນປ້າ. ເອີ ໂອເຄ ໂອເຄ ພີ່ນ້ອງ ໄອ້ໝ່ອງ ອັນນີ້ແລ້ວ ອັນນີ້ກະ ນີ້ບໍ່? ອັນນີ້ ນີ້ຊິແມ່ນໝ່ອງນອນລາວ ອັນນີ້ ຜ້າເຈົ້າບໍ່? ອັນນີ້ກະໄດ້ ຂໍໂທດ. ຜ້າຂ້ອຍຢູ່ໃນ ອັນນ່າ ຜ້າລູກ. ເອີ ຂາດເບິດເລີຍ ເສື້ອຜ້າລາວກໍໄດ້ ເປັນຊານ ອັນນີ້ຊານໝ່ອງເຮັດກິນ ອັນນີ້ ແລະ ປະຕູ ອັນນີ້ ແຕ່ວ່າມັນໃຊ້ບໍ່ໄດ້. ດຽວໄປເບິດແລ້ວນະພີ່ນ້ອງ. ເອີ ຫັ້ນເດ ປວກກັດໄປເລີຍ. ໄມ້ແຖວນີ້ກໍກັດໝົດ ປູກແຖວເທິງ. ເອີ ລົມມາເປັນ ໂອ້ຍ ພີ່ນ້ອງເອີຍ ມັນດັງ. ມັນດັງອອດແອດ ອອດແອດ. ໂອ້ຍ ບໍ່ເຄີຍນອນເຮົາກໍຜ້າ. ໂດຍ. ເອົາຜ້າຄວມຫົວ ຝົນຟ້າ. ເອີ ລາວນອນຢູ່ພຸ້ນ ແມ່ນແລ້ວ ພຸ້ນນະ ພຸ້ນກໍໄດ້ ໄປເບິດເລີຍ. ໂອເຄເດີສາວເດີ ໄປກ່ອນ ໄປປະກ່ອນ. ຈັ່ງໃດ ເຮືອນຄົວ ເຮືອນອັນນີ້ເພິ່ນ ຊານ ຊານລາວກະດອກເບິດແລ້ວນະພີ່ນ້ອງ ໄມ້ກໍໄດ້. ໄປພີ່ນ້ອງ ໄປພີ່ ທາງນີ້ກະຊິແມ່ນຊານເກົ່າລາວ ເຊໄປເລີຍ. ເອີ ຕິໂຕ ເບິ່ງກ່ອນເດີ. ໄປພີ່ນ້ອງ ນີ້ເປັນເຂດທາງນ້ອງເພິ່ນ ເພິ່ນຫາກັບປະກັບຜົວວ່າຊັ້ນ. ບ່າວລີກໍເລີຍໄດ້ມາຢ້ຽມຢາມຖາມຂ່າວເບິ່ງວ່າເປັນແນວໃດຈັ່ງໃດ ກະຟັງແລ້ວກະພີ່ນ້ອງໜ້າຊິເຂົ້າໃຈເນາະພີ່ນ້ອງເນາະ. ພໍດີກະຜົວບໍ່ເອົາຖ່ານຫັ້ນແຫຼະ ຜົວບໍ່ເປັນຄູ່ເປັນຄົນ ກໍເລີຍໄດ້ປະກັນ ແລ້ວກໍໄດ້ເອົາລູກໄປນຳ. ລາວກໍໜັກໃຈຕົວລູກລາວແຫຼະ ລາວວ່າ ຕາມລາວວ່າຫັ້ນໃດ໋. ກະເອົາແນວໃດກໍສົ່ງກຳລັງໃຈມາໃຫ້ລາວແດ່ ກະບາບເຫັນແລ້ວກໍບ່າວລີກໍໄດ້ເນາະ ແຕ່ສົງສານຢູ່ຄົນດຽວ ຢູ່ໂຕຜູ້ດຽວ ແລ້ວກະຜົວປະຜົວຖິ້ມ ລູກເອົາໄປນຳ ບາດຈັກຊິເຮັດແນວໃດ ຊິຢູ່ຊິກິນແນວໃດບາດນີ້. ໄປ ຈັກແນວຊິເວົ້າໄປແລ້ວ ບ່າວລີກໍໄດ້ ແລ້ວມີໂອກາດຈັ່ງມາຫາລາວໃໝ່. ສະບາຍດີ ລ່ຳລວຍພີ່ນ້ອງ ບາຍບາຍ.